ລ້ຽງເປັດລ້ຽງໄກ່ບັກຫຼາຍເນາະ ຄົບເຄື່ອງເລີຍພີ່ນ້ອງ ບໍ່ວ່າຈະເປັນຫົວສີໄຄ ຂ່າ ມະເຂືອນີ້ເນາະ ອາກາດໂຄດດີເລີຍ. ນີ້ກໍຈະເປັນເຮືອນລາວເນາະພີ່ນ້ອງ ເຮືອນອ້າຍຕົງເດ້ນີ້ເດີ. ເອົາ ກາບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນເນາະ ມື້ນີ້ກໍພົບພໍ້ກັບສາຄອນຄືເກົ່າເດີພີ່ນ້ອງ. ມື້ນີ້ສາຄອນກັບມາກັບຫຼານເນາະ ລາວຊື່ວ່າ ຕວນເດີ ຊື່ຕວນເດີພີ່ນ້ອງ. ນີ້ແຫຼະ ມື້ນີ້ກໍຊິມາຣີວິວແຖວນີ້ແຫຼະພີ່ນ້ອງ ແຖວບ້ານແຖວເຮືອນລາວ ເຮືອນຫຼານຕວນເນາະພີ່ນ້ອງ. ມີຫຼາຍໆຢ່າງທີ່ວ່າເຂົາເຈົ້າປູກເນາະພີ່ນ້ອງ ຖືວ່າເປັນແມ່ເຖົ້າເນາະ ແມ່ເຖົ້າເຈົ້າ. ແມ່ນ. ໂອ້ ນີ້ແຫຼະເນາະພີ່ນ້ອງ ວ້າ ນີ້ກໍເລີຍເລີກວຽກເນາະພີ່ນ້ອງ ວ່າຊິມາກິນດື່ມ ຫຼືວ່າສັງສັນນີ້ແຫຼະ ກໍເລີຍມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ຫຼືວ່າລາວປູກຫຍັງ ລາວເຮັດຫຍັງ ຊິຖ່າຍຮອບໆເດີ ໃຫ້ພີ່ນ້ອງໄປເບິ່ງເນາະ ຫຼືວ່າຊິຖ່າຍແບບ ຊິຣີວິວເນາະພີ່ນ້ອງ ວ່າມີຫຍັງແດ່ ຊິໃຫ້ຫຼານຕວນຣີວິວເນາະພີ່ນ້ອງ ໄປເບິ່ງກັນເລີຍເນາະ. ນີ້ເນາະ ນີ້ກໍຮອດແລ້ວເດີພີ່ນ້ອງ ນີ້ມາເບິ່ງ ນີ້ຫຼານຕວນກະມາຫຼິ້ນນຳບ່າວສາຄອນເນາະພີ່ນ້ອງ. ນີ້ຫຼານຕວນຊິພາມາເບິ່ງ ນີ້ກໍເປັນໂຊລາເຊວເນາະພີ່ນ້ອງ ທີ່ວ່າເພິ່ນຕິດມາເພື່ອສະດວກໃນການໄປການມາເນາະພີ່ນ້ອງ ທາງເຮືອນທາງຊານ. ນີ້ກໍຈະເປັນບັນໄດເນາະ ປ້າ ບັນໄດ ຈະຂຶ້ນໄປຍັງທາງນີ້ ຂຶ້ນຍັງທາງເທິງບໍ່? ໂອເຄ. ປ້າ ນີ້ກໍຊິເປັນສວນເຂົ້າໂພດເດີພີ່ນ້ອງ ແລ້ວກໍຊິມີມັນແດ່ເນາະ ແລ້ວກໍໝາກແຕງນຳ ໝາກຖົ່ວນຳພີ່ນ້ອງ. ໂອ້ ລາວປູກຫຼາຍຢ່າງອີ່ຫຼີ. ແມ່ນ. ນີ້ຫຼານຕວນພາໄປແລ້ວ ປ້າ ພຸ້ນ ນີ້ ບັດນີ້ກໍຊິເປັນບັນໄດເດີພີ່ນ້ອງ ບັນໄດທີ່ວ່າເຂົາເຈົ້າຂຶ້ນ ນີ້ປູກຫຼາຍຢ່າງ. ບັດນີ້ກໍຊິມີໄກ່ນຳພາທາງຄົນໜຶ່ງ ຊື່ຕວນເນາະ ປ້າ ຍອດມັນນີ້ກໍກິນໄດ້ເນາະ ກິນໄດ້ເດ້ເນາະ ຍອດມັນນີ້ ກິນໄດ້ ກິນໄດ້ຢູ່ເນາະ. ປ້າ ມີ ເຂົາເຈົ້າ ເພິ່ນຊິປູກໝາກນັດເດີພີ່ນ້ອງ. ປ້າ ແລ້ວ ແລ້ວເດ້. ນີ້ບໍ່ ຫຼານຕວນພາມາເດີ. ປ້າ ນີ້ພີ່ນ້ອງ ວິວເດີພີ່ນ້ອງ ທາງລຸ່ມກໍຊິເປັນເຮືອນເດີ ທາງລຸ່ມມັນຊິເປັນແບບ ເພິ່ນຊິປູກກ້ວຍແດ່ເນາະພີ່ນ້ອງ ທາງແມ່ເຖົ້າຫຼານຕວນນັ້ນແຫຼະພີ່ນ້ອງ. ຊື່ຕວນກໍຊື່ຕວນ ຊື່ຕວນຄົນດັງເດີພີ່ນ້ອງ ຢູ່ໄທເດ້ ຊື່ຕວນນີ້ກໍຫັ້ນ. ກ້ວຍເຄີຍປູກແລ້ວເນາະພີ່ນ້ອງເນາະ ງົວກິນເບິດ. ງົວກິນເບິດບໍ່ນີ້? ແມ່ນ. ປ້າ ເຂົ້າໂພດນີ້ຫັກເອົາໄປຂາຍບໍ່ ຫຼືວ່າຈັ່ງໃດ? ເອົາໄປໃຫ້ໝູກິນ. ໃຫ້ໝູ ລ້ຽງໝູບໍ່? ບໍ່ໄດ້ເອົາມາກິນເອງບໍ່? ລ້ຽງໝູນຳ ກິນນຳເນາະ. ແມ່ນ. ປ້າ ລ້ຽງໝູ. ມື້ນີ້ກໍໄດ້ມາສຳພາດຫຼານຕວນເນາະພີ່ນ້ອງ ເພາະວ່າລາວຢູ່ນີ້ເປັນປະຈຳ ກໍເລີຍມາສຳພາດລາວ. ຍອດຜັກອຶເດ້ ເກັບກິນຢູ່ຕິ? ຍອດຜັກອຶ ໄດ້ກິນຢູ່ບໍ່? ຍັງ. ໄດ້ກິນຢູ່ເນາະ. ຍັງບໍ່ໄດ້ກິນ. ປ້າ ລາວປູກຫຼາຍຢ່າງເດີພີ່ນ້ອງ ບໍ່ວ່າຈະເປັນໝາກນັດ ແລ້ວກະໝາກອີ່ຫຍັງນີ້ ກົກອີ່ຫຍັງນີ້ ກົກ ໝາກຂຽບ ກົກ ອັນນີ້ໝາກມັງກອນ. ໝາກມັງກອນເນາະ ກົກມັງກອນເນາະ. ໃຊ້ໝາກຂຽບເທົ່າໃດລະ? ນີ້ໝາກຂຽບ. ໂອ້ ໝາກຂຽບຍັງບໍ່ທັນໄດ້ປົງເລີຍພີ່ນ້ອງ. ປົງແລ້ວບໍ່? ປົງແລ້ວ. ໂຕນີ້ໝາກຂຽບເນາະ. ແມ່ນ. ໝາກຂຽບນີ້ມັນເອົາມາແຕ່ໃສເນາະ? ເອົາມາແຕ່ໃນວຽງ. ແຕ່ວຽງ. ປ້າ ພີ່ນ້ອງ ນີ້ກໍຊິເປັນມຸມເທິງເດີພີ່ນ້ອງ ຫຼືວ່າມຸມທີ່ວ່າມຸມສູງເນາະພີ່ນ້ອງ ຊິເປັນມຸມແບບວິວໂຄດງາມເດີພີ່ນ້ອງເດີ. ນີ້ກໍຊິເປັນຢູ່ບ້ານໂກງເດີພີ່ນ້ອງ ວິວນີ້ແມ່ນໄຮ່ຫຼັກລ້ານເລີຍເນາະ. ບັນຍາກາດໂຄດດີເລີຍພີ່ນ້ອງ. ທາງເທິງນີ້ເພິ່ນຊິປູກເຂົ້າໂພດນີ້ ປູກເຂົ້າໂພດເອົາໄປລ້ຽງໄກ່ລ້ຽງໝູເນາະ. ບໍ່ ໄປຂາຍທີ່ບໍ່ຮູ້ນຳພໍ່ເຖົ້າ. ເຈົ້າບໍ່ໄດ້ເຫັນບໍ່? ຕອນຢູ່ວຽງ ຕອນນັ້ນນະ. ຢູ່ວຽງເນາະ. ໂດຍ. ແລ້ວຊິກັບມື້ໃດນີ້? ວັນທີ 20. ວັນທີ 20. ໂອ້ ພີ່ນ້ອງ ໄປ ຊິໃຫ້ພີ່ນ້ອງໄປເບິ່ງຢູ່ລຸ່ມເນາະພີ່ນ້ອງ ເຮືອນຊານບ້ານຊ່ອງເປັນຈັ່ງໃດ ເພິ່ນປູກໝາກໄມ້ຫຍັງແດ່ ເພິ່ນລ້ຽງຫຍັງແດ່ເນາະ ໄປເບິ່ງແລ້ວເນາະ. ຊິໃຫ້ຫຼານຕວນພາໄປເດີພີ່ນ້ອງ ເພາະວ່າຂ້ອຍກະມາຫຼາຍເທື່ອແລ້ວພີ່ນ້ອງ ແຕ່ວ່າມາຣີວິວມື້ນີ້ກະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ເຫັນວ່າເຮືອນນີ້ແບບຄົບເຄື່ອງໃນທີດຽວນະພີ່ນ້ອງ ບໍ່ວ່າຈະເປັນການປູກອັນນີ້ປູກອັນນັ້ນເນາະພີ່ນ້ອງ ເພາະວ່າຫຼາຍຢ່າງເພິ່ນປູກ ມີແຕ່ວ່າຊື້ແນວກິນແລ້ວກະມາເຮັດຢູ່ເຮືອນເລີຍພີ່ນ້ອງ. ວິວນີ້ກໍບໍ່ຢາກໃຫ້ເວົ້າເລີຍ. ປ້າ ເອົາໄປເບິ່ງຢູ່ລຸ່ມເລີຍເນາະພີ່ນ້ອງ. ນີ້ກໍຊິເປັນດ້ານລຸ່ມເດີພີ່ນ້ອງ. ບາງຢ່າງນີ້ສາຄອນກໍໄດ້ຂຶ້ນໄປຖ່າຍຄລິບຢູ່ເທິງເນາະ ກັບຫຼານຕວນເນາະພີ່ນ້ອງ. ນີ້ ປ້າ ນີ້ມັນນີ້ເປັນຫົວແລ້ວບໍ່ຕວນ? ຍັງບໍ່? ຍັງເທື່ອ ຍັງເກັບຍອດມາກິນຢູ່. ເກັບຍອດເອົາມາກິນເນາະ. ໂດຍ. ປ້າ ພີ່ນ້ອງ ໂຄດງາມເລີຍເດີ. ອັນນີ້ກໍໝາກແປບເດີພີ່ນ້ອງ. ອີຫຍັງຕົວນີ້ນະ? ອີຫຍັງ? ໝາກແປບ. ທາງນີ້ເຂົາເອີ້ນວ່າ ແມ່ນວ່າໝາກບວບຫວາ? ບວບ ແມ່ນ ບວບ. ໝາກບວບ ແຕ່ທາງພຸ້ນເຂົາເອີ້ນໝາກແບບ ໝາກແບບ. ປ້າ ພີ່ນ້ອງ ແລ້ວກໍຊິມີໝາກຖົ່ວນີ້ເນາະ. ປ້າ ປ້າ ໝາກຖົ່ວ ເກັບແບບບໍ່ໄດ້ສີດຢາເດ້ເນາະ ແບບ ປູກເອງ ປູກເອງແບບທຳມະຊາດເນາະ. ກິນໃຫ້ພໍ່ແມ່ພີ່ນ້ອງເບິ່ງໄດ້ເບິ່ງ ແບບວ່າອໍແກນິກອີ່ຫຼີເນາະພີ່ນ້ອງ. ແຊບເດີພີ່ນ້ອງ. ວ້າ ແຊບ ກອບດີ. ຈະປູກໝາກຖົ່ວແລ້ວມີຫຍັງແດ່ ໄປແນະນຳແດ່ ໃຫ້ພີ່ນ້ອງມາເບິ່ງແດ່ເບິ່ງ. ອັນນີ້ກໍໝາກຖົ່ວອີກ ໝາກຖົ່ວໝົດເນາະ. ແລ້ວກໍໝາກມ່ວງ ມ່ວງ ເບ້ຍໝາກມ່ວງເນາະ. ໝາກມ່ວງຫຍັງ? ໝາກມ່ວງນາງບໍ່ນີ້? ໝາກມ່ວງຫຍັງ? ບໍ່ຮູ້ນຳແມ່ເຖົ້າ. ໄປ ດອກໄມ້ບູຊາ. ໂອ້ ປ້າ ພີ່ນ້ອງ ລາວກໍປູກຫຼາຍເດີພີ່ນ້ອງ. ມາທາງດ້ານນີ້ເບິ່ງ ນີ້ກໍຊິເປັນສວນເນາະພີ່ນ້ອງ ວ່າເພິ່ນລ້ອມ ເພິ່ນຊິປູກແບບຜັກບົວລະພາ ແລ້ວກະໝາກພິກ ແລ້ວກະໝາກເຂືອພີ່ນ້ອງ. ເຂົ້າມາໃນນີ້ກັນເດີ ນີ້ພີ່ນ້ອງ. ນີ້ເປັນໝາກຄຸງ ແລ້ວກໍມີໝົດເລີຍພີ່ນ້ອງ. ອັນນີ້ໝາກ ຄືວ່າ ບໍ່ຮູ້ ຢູ່ແບບພໍພຽງເດີພີ່ນ້ອງ ເພິ່ນວ່າ ແຕ່ເພິ່ນປູກນີ້ແບບຢູ່ແບບພໍພຽງເລີຍ. ອັນນີ້ກໍໝາກເຜັດປູກທຳມະຊາດເລີຍເດີພີ່ນ້ອງ. ລອງກັດໃຫ້ເບິ່ງຫັ້ນ ລອງກັດໃຫ້ເບິ່ງເດີ ໝາກເຜັດທຳມະຊາດນີ້. ຮະ ໄປ ໄປພີ່ນ້ອງ ຊິພາມາເບິ່ງເປັດ ໝູ ໄກ່ ລາວລ້ຽງເນາະພີ່ນ້ອງ. ໄປ ໄປເບິ່ງ ນີ້ກໍແມ່ນເຮືອນເນາະພີ່ນ້ອງ ຖືວ່າແບບຢູ່ແບບພໍພຽງເນາະ ແບບບໍ່ຢາກໃຫ້ວ່າຫຼາຍ. ນີ້ ບັກກະຄືນອັນນີ້ນະ ພີ່ນ້ອງເບິ່ງ ຈັກເດືອນແລ້ວນີ້ປູກ ດົນແລ້ວບໍ່ນີ້ປູກ? ດົນແລ້ວ. ນີ້ເປັນໝາກເດີພີ່ນ້ອງ ນີ້ບໍ່ວ່າຈະເປັນຂ່າ ຂ່າລາວປູກຫຼາຍເດີພີ່ນ້ອງ. ແມ່ນ. ນີ້ກະອັນນັ້ນໝາກຂາມ ໝາກຂາມເນາະນີ້ເນາະ. ແມ່ນ. ເບ້ຍໝາກຂາມເດີພີ່ນ້ອງ. ປ້າ ແບບມື້ນີ້ສາຄອນກະບໍ່ຄິດວ່າຊິເຫັນແບບນີ້ເນາະພີ່ນ້ອງ ແບບປູກແບບທຸກຢ່າງເລີຍ ແບບຄົບ ຢູ່ແບບພໍພຽງເລີຍພີ່ນ້ອງ. ນີ້ກໍຊິເປັນຫົວສີໄຄ ແລ້ວກໍຂ່າເນາະ ແລ້ວກໍໝາກມີ້ແຫຼະເນາະ ແລ້ວກໍອ້ອຍນຳ ກ້ວຍນຳພີ່ນ້ອງ. ນີ້ກໍຊິໄປເບິ່ງຄອກໄກ່ເນາະພີ່ນ້ອງ ຄອກເປັດ ຫຼືວ່າຄອກໄກ່ນັ້ນແຫຼະ. ໄປ ຍ່າງທາງນັ້ນບໍ່? ເບິ່ງຄວາມງາມເດີພີ່ນ້ອງ. ໂອ້ ໂກຄາໂດກໍປູກບໍ່ນີ້? ມັນຫຍັງວະຕົວນີ້ວະ? ມັນຫຍັງວະ? ບໍ່ຮູ້ນຳແມ່ເຖົ້າເນາະ. ຕົວນີ້ອີຫຍັງວະ ຕົວນີ້ເຂົາເຄີຍກິນຢູ່ບໍ່? ຕົວນີ້ບໍ່ຮູ້ເດີພີ່ນ້ອງ ຖ້າຜູ້ໃດຮູ້ກໍຝາກຄອມເມັນແດ່ເນາະ. ນີ້ກໍຊິເປັນໝາກມ່ວງລາວປູກ. ໄດ້ແລ້ວນະ. ນີ້ກໍມາຮອດບ່ອນທີ່ເພິ່ນລ້ຽງເປັດ ຫຼືວ່າລ້ຽງໄກ່ພີ່ນ້ອງ. ເປັດເພິ່ນກໍຫຼາຍໂຕເຕີບຢູ່. ນີ້ກໍຊິເປັນໝູ ຊື່ຈັ່ງໃດນີ້? ບໍ່ມີຊື່. ປ່ອຍເລີຍ ໂຕນີ້ມັນເຈັບຂາເດີພີ່ນ້ອງ. ໂອ້ ໂຕດຳນີ້ເຈັບຂາບໍ່ນີ້? ໂດຍ. ໂອ້ ໂຕ ເຈັບຂາ ມີແຕ່ໂຕເຖິກໝົດບໍ່ ຫຼືວ່າມີໂຕແມ່ນຳ? ໂຕແມ່. ໂຕແມ່ ໂຕແມ່ໂຕໃດ? ໂຕແມ່ ໂຕແມ່ເບິດ. ໂຕແມ່ໝົດ. ບ່າວບອກ. ໂອ້ ປ້າ ພີ່ນ້ອງ ພຸ້ນ ກ້ວຍບັກງາມພຸ້ນ. ນີ້ກໍຊິເປັນອ້ອຍເດີ. ອ້ອຍກິນໄດ້ແລ້ວ ບໍ່ຫວານ. ກິນໄດ້ເນາະ ບໍ່ຫວານເນາະ. ອ້ອຍຕົວນັ້ນຄືບໍ່ຫວານ. ເອົາຍາມໜາວມັນຊິບໍ່ຫວານ ພໍ່ຕູ້ເວົ້າ. ໂອ້ ພີ່ນ້ອງເບິ່ງ ຍາມຮ້ອນ. ເປັດໄກ່ລາວ ນີ້ໄກ່ແນວລາບາວເດີ. ເປັດກໍມີເນາະ ເປັດ ເອົ້າ ປ້າ ເປັດລາວລ້ຽງແບບນີ້ເນາະ ເປັດນະ. ແມ່ນ. ເປັດຫຍັງ ເປັດຄືສູງຄືຍາວແທ້? ບໍ່ຮູ້ ເປັດຂົນມັນຫ້ຽນ ໆ. ຢູ່ນີ້ຫຍັງຕິນີ້ ຢູ່ເຂົາແຖວ ໄກ່ ລູກໄກ່ບໍ່? ໃສ່ ເຮີ້ຍ ຄືບໍ່ເຫັນ ເດ້. ລູກມັນບໍ່? ໂອ້ ຢູ່ໃນນີ້ກໍຊິເປັນລູກໄກ່ເດີພີ່ນ້ອງ ແຕ່ບໍ່ເຫັນ ບໍ່ໄດ້ຖ່າຍໃຫ້ເບິ່ງ. ມັນຕາຍຫຼາຍແລ້ວເນາະ. ປ້າ ກ້ວຍ ກ້ວຍກໍມີພີ່ນ້ອງ ເບິ່ງ ກ້ວຍໝູຊີກ. ປ້າ ໝູຊີກ ແກ່ແລ້ວບໍ່ນີ້? ຍັງເນາະ. ຍັງ ບໍ່ທັນ ແກ່ຕັດ. ນີ້ກໍກ້ວຍ ໃສ່ ປ້າ ນີ້ກ້ວຍງາວເດີພີ່ນ້ອງ ແລ້ວກໍນີ້ກໍກ້ວຍ ກ້ວຍອະໄລ? ກ້ວຍນ້ຳ ຕົວນີ້ນີ້. ແມ່ນ. ກ້ວຍ ກ້ວຍຫຍັງເອີ້ນຊື່? ແລ້ວກ້ວຍນ້ຳຄືກັນຢູ່ວຽງ. ກ້ວຍນ້ຳ. ແມ່ນ. ຕົວນີ້ກ້ວຍງາວເດ້ຕົວນີ້. ກ້ວຍໝູຊີກ. ກ້ວຍໝູຊີກ. ປ້າ ມັນຊິອອກຫວານ ໆ. ໂອ້ ແຖວວຽງເຂົາມັກເອີ້ນແບບນັ້ນບໍ່? ຢູ່ແຖວວຽງບໍ່ມີ. ໂອ້ ນີ້ກໍຊິເປັນໜໍ່ໄມ້ເດີພີ່ນ້ອງ ໜໍ່ໄມ້ເຂົາເຈົ້າ ປ້າ ໜໍ່ໄມ້ໂຄດງາມເລີຍ. ເນາະ. ໜໍ່ກ້ວຍເນາະ. ອັນນີ້ໜໍ່ຫຍັງບໍ່ຮູ້ເດີ ຮູ້ກໍຝາກບອກຄອມເມັນແດ່. ຕົວນີ້ກໍຊິເປັນໜໍ່ໄມ້ຫວານບໍ່ຈັກນີ້? ບໍ່ຮູ້. ແມ່ນເນາະ. ແຕ່ວ່າບໍ່ເຄີຍເອົາມາສູ່ກິນ. ໂອ້ ອັນນີ້ກໍແມ່ນຫຍັງບໍ່ຮູ້. ໄປ ນີ້ແຫຼະເນາະພີ່ນ້ອງ ຮອບໆນີ້ກໍໄດ້ເຫັນ ດິນເພິ່ນກໍກວ້າງເຕີບເດ້ພີ່ນ້ອງ. ຢາກເຂົ້າເທົ່າໃດ? ຢາກເຂົ້ານີ້ກາຍເຄິ່ງເຮັກຕາເດ້ພີ່ນ້ອງ ດິນ ເບິ່ງຄວາມກວ້າງ ແຕ່ວິວນີ້ໂຄດດີເລີຍພີ່ນ້ອງ. ເຮືອນອ້າຍຕົງກໍແມ່ນຕັ້ງແຖວທາງເຂົ້າ ສະໜາມກອບ ສະໜາມກອບພີ່ນ້ອງ ທາງສະຫວັນຊັນ 7 ນີ້ແຫຼະ. ຂາຂຶ້ນມາກໍຊ້າຍມືເນາະພີ່ນ້ອງ ລົງມາກໍຂວາມືເດີ. ນີ້ແຫຼະ ແບບໃຊ້ຊີວິດພໍພຽງພີ່ນ້ອງ ລາວເຮັດ ລາວໃຊ້ ລາວເຮັດແບບໃຊ້ຊີວິດພໍພຽງ ນີ້. ນີ້ ມື້ນີ້ກະຫຼານຕວນເນາະ ທີ່ວ່າພາມາຖ່າຍ ພາມາຊົມໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ແມ່ນແລ້ວ ໄປຕົງนู้ນພໍ. ຮະ? ຕົງนู้ນ ໄປອີກບໍ່? ຖືວ່າໄດ້ແລ້ວສ່ຳນີ້ ໂອເຄແລ້ວ. ຖືວ່າຊິມາຖ່າຍວິວເນາະ ຊິມາຣີວິວແບບເຮືອນອີກ. ໂອ້ ພວກໃດຕັດຫຍ້ານີ້? ພວກຄົນສວນບໍ່ນີ້ຕັດຫຍ້ານີ້? ແມ່ນ ຄົນຢູ່ແຖວຮ້ານອາຫານຕົງ ຢູ່ໜອງເປັດຫັ້ນເນາະ. ແມ່ນ. ປ້າ ໂຄດງາມເລີຍພີ່ນ້ອງ. ບໍ່ມີກະທາງຕາເວັນ ແບບ ມີງາມ ແບບ ຮະ? ໄດ້ກິນຢູ່ບໍ່ເຫັດຢູ່ນີ້ ເຫັດປວກຫັ້ນນະ? ໄດ້ກິນໜ້ອຍດຽວ ໄດ້ກິນໜ້ອຍດຽວເນາະ. ນີ້ພີ່ນ້ອງ ນີ້ກໍຊິເປັນເຮືອນເນາະ. ໃຊ້ຊີວິດແບບພໍພຽງເດີພີ່ນ້ອງ. ອັນນີ້ກໍຊິເປັນເຂົ້າໂພດສາລີເນາະ ທີ່ວ່າລາວປູກເນາະ ໄດ້ຖ່າຍບາງຢ່າງ. ນີ້ກໍຊິເປັນດ້ານໃນເນາະພີ່ນ້ອງ. ດ້ານໃນ ແມ່ເພິ່ນຊິເຮັດ ຖາມອີ່ແມ່ລະ ອີ່ແມ່ລາວຊິເຮັດກິນຫຍັງ? ເຮັດກ້ອຍປາບໍ່? ແມ່ນ. ປາ ຊິແມ່ນປາໂຕອ້າຍຕົງຊື້ມາແຕ່ພຸ້ນແມ່ນບໍ່? ແມ່ນ. ໂຕຊື້ຕອນເຊົ້ານີ້ເນາະ. ພີ່ນ້ອງ ເບິ່ງ ປາສົດໆຮ້ອນໆເລີຍ. ຖ່າຍຮູບກ່ອນເນາະພີ່ນ້ອງ. ເຮັດເລີຍ ໜ້າປົກນຳ. ປາ ງາມເລີຍເນາະ. ແລ້ວເບິ່ງໃນນີ້ເດີເນາະພີ່ນ້ອງເນາະ. ແມ່ລາວຊິອອກປາແດກບັດນີ້ພີ່ນ້ອງ. ປາ ນີ້ກະໂພດເດີພີ່ນ້ອງ ໂຕທີ່ວ່າຖ່າຍຢູ່ເທິງຫັ້ນເນາະ. ນີ້ກະແມ່ນແຫຼະ ທີ່ວ່າ ໂອ້ ສ່ຳນີ້ ສ່ຳກັນເລີຍ. ປາອຸດົມສົມບູນເນາະ. ນີ້ພີ່ນ້ອງ ນີ້ກໍຊິເປັນຄົວຊົ່ວຄາວເດີພີ່ນ້ອງ. ຕໍ່ໄປອາດຊິເຮັດຄົວແບບດີໆເນາະ ເພາະວ່າແບບ ແມ່ນ ໂຕນີ້ກໍເພິ່ນກໍຊິແມ່ນເຮັດຄົວແບບ ເພາະຄືອາໄສນະພີ່ນ້ອງ ເພິ່ນຢູ່ແບບພໍພຽງເດ້ ເຮັດຄົວຊົ່ວຄາວຊື່ໆ ຕໍ່ໄປອາດຊິຕໍ່ຄົວໄປເບື້ອງພາກພຸ້ນ ຫຼືວ່າເບື້ອງພາກນີ້ກໍມີເນາະພີ່ນ້ອງ ອະນາຄົດຫັ້ນນະ. ແຕ່ວ່າຕອນນີ້ເພິ່ນກໍ ອີຫຍັງອັນຕວນ ຮະ? ເພິ່ນສາລີແຫ້ງ ຊິເຮັດຫຍັງຕາ? ຊິລ້ຽງໄກ່ບໍ່? ຮະ? ໃຫ້ໝູບໍ່? ຊິລ້ຽງໝົດນີ້ເລີຍ ບໍ່ໄດ້ລ້ຽງແຕ່ມື້ ຊິລ້ຽງໝູໝົດນີ້ແລ້ວ. ແມ່ນ ອີກຢູ່ເບິດອີກນະ ໃສ່ພີ້. ແມ່ເພິ່ນກຳລັງເຮັດກິນເດີພີ່ນ້ອງ ກຳລັງຕົ້ມ ຊິຕົ້ມປານີ້ແຫຼະ ປານິນເນາະ ທີ່ວ່າໄອ້ຕົ້ງຊື້ມາຕອນເຊົ້າ. ຊິສັງສັນແຫຼະພີ່ນ້ອງ ນີ້ກະຊິເປັນເລືອດແປງເນາະພີ່ນ້ອງ ເລືອດແປງ ເລືອດເປັດຫັ້ນແຫຼະ ຊິເອົາມາເຮັດເລືອດແປງ ແຕ່ວ່າຖ້າໝູ່ຄູ່ເຂົາເຈົ້າບໍ່ທັນມາ ຖ້າດົນ ດົນແຮງພີ່ນ້ອງ ໝູ່ຄູ່ຍັງຄາວຽກຢູ່ ແມ່ນສາຄອນກໍໄດ້ມາກ່ອນເນາະ ກັບອ້າຍຕົງເນາະ. ເອົາອັນບັກຂາມມາໃຫ້ແມ່ໄວ້ ບັກຂາມປຽກມາໃຫ້ແມ່ໄວ້. ນີ້ກໍຊິເປັນທາງເທິງເດີພີ່ນ້ອງ ແຕ່ວ່າຊັ້ນເທິງ ແຕ່ວ່າຊິບໍ່ໄດ້ຂຶ້ນຖ່າຍເດີ ມາຖ່າຍແຕ່ທາງລຸ່ມໃຫ້ພໍ່ແມ່ພີ່ນ້ອງເບິ່ງ. ນີ້ພີ່ນ້ອງ ວິວ ວ້າ ໂຄດງາມ. ຖ້າແມ່ນທາງນັ້ນກໍຊິແມ່ນປູກກາເຟເນາະພີ່ນ້ອງ ກາເຟກາຕີມໍນີ້ ກາເຟເຕ້ຍເດີ ຊິແມ່ນດິນເຂົາເຈົ້າ. ໂຕນີ້ກໍຊິເປັນບ້ານພັກສະຫວັນຊັ້ນເຈັດເນາະພີ່ນ້ອງ ແຕ່ວ່າເຮັດຕໍ່ເຕີມຍັງບໍ່ທັນແລ້ວ ຍັງບໍ່ທັນໄດ້ເປີດເດີ. ດິນໄອ້ຕົງນີ້ກະຊິຢູ່ທາງຂ້າງໄອ້ພີ່ນ້ອງ ຫຼືວ່າໃນການເຮັດແບບຊິເຮັດຮ້ານເຮັດຫຍັງຕໍ່ໄປນີ້ກະມີແວວຫຼາຍເດ້ພີ່ນ້ອງ ເພາະວ່າດິນມັນຢູ່ໃກ້ທາງ ແຕ່ວ່າທາງກະທາງງາມ ເພາະວ່າທາງນີ້ກະແມ່ນທາງຂຶ້ນທາງສະໜາມກອບເນາະພີ່ນ້ອງ. ນີ້ກໍຊິເປັນຕາວັນ ຫຼານຕາວັນເນາະພີ່ນ້ອງ ທີ່ວ່າເພິ່ນມາຢູ່. ປູກບັກທຸລຽນນຳຢູ່ເດ້. ແມ່ນບໍ່? ອາໂວຄາໂດກໍປູກ. ປ້າ ພີ່ນ້ອງ ເອົາ ພີ່ນ້ອງ ຄລິບນີ້ກະຊິຈົບສ່ຳນີ້ເນາະພີ່ນ້ອງ. ຝາກຜູ້ໃດຫາກຜູ້ໃດເບິ່ງມາຮອດນີ້ກະຝາກກົດໄລ ກົດແຊ ກົດຕິດຕາມແດ່ເດີ ເພື່ອເປັນກຳລັງໃຈເນາະ. ນີ້ກະຊິເປັນຫຼານຕວນເນາະພີ່ນ້ອງ. ເອົາ ຊິເວົ້າຫຍັງແດ່? ກໍຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ. ໂອ້ ລາວເວົ້າຄົນ ຄົນວຽງ ຄົນວຽງເດີພີ່ນ້ອງ. ໂອ້ ສຽງລາວຈະແມ່ນມ່ວນເດີພີ່ນ້ອງ. ຮັບຊົມຄລິບໜ້າຕໍ່ໄປເດີ. ໂອ້ EP 2 ເພິ່ນລາວເວົ້າເນາະພີ່ນ້ອງ. ເອົາ ບາຍບາຍ.